ຂຽນຫຍັງແດ່ມື້ນີ້? ຄູໃຫ້ຂ້ອຍຂຽນໃຫຍ່. ໃຫ້ເຂົາຂຽນໃຫຍ່. ຂຽນກໍໄກ່ໃຫຍ່. ໂອ້ ປາໂຕສ່ຳເຮືອນເລີຍເນາະ. ຜູ້ນີ້ສ່ຳເຮືອນຫຼັງໜຶ່ງເລີຍໂຕກໍໄກ່ ກໍໄກ່ໃຫຍ່ເນາະ. ໂອ້ ຫຼາຍເຕີບ. ແມ່ນຫຍັງນະ ກໍ່ອອກອີກບໍ່ນະ? ເຊັດບ່ອນໃດນະ ເຮືອນໄຟ? ບໍ່ ເຮັດຫຍັງນະ? ຕໍ່ອອກຊື່ໆເລີຍ. ໂອ້ ມັນຮ້ອນໂພດ. ມັນແຂງ. ໄດ້ລະບໍ່ເດືອນໜຶ່ງ? ຍັງບໍ່? ຍັງບໍ່ຮອດ. ຍັງບໍ່ຮອດເນາະ. ໂດຍ ຍັງບໍ່ ຖືວ່າໃຫຍ່ໄວເດ້ພີ່ນ້ອງເອີຍ. ໂດຍ ຖ້າໄດ້ຮອດເດືອນໜຶ່ງຊ້ຳ ຜູ້ເບັງລຶງຂຶ້ນເລີຍ. ອ້າວເນາະພີ່ນ້ອງ ຫຼັງຈາກມາແຕ່ເຮືອນນ້ອງລິນດາກັນຍາ ເພິ່ນກໍມາແວະມາຢ້ຽມເຮືອນຊານບ້ານຊ່ອງນ້ອງໄກ່ທອງເພິ່ນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສຳບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ມາພົບມາພໍ້ໃນກັນຊ່ວງແລງໆ ຕາເວັນແດງຄ່ອຍຄ່ຳລົງແລ້ວ ພີ່ນ້ອງເອີຍເນາະ. ຖືວ່າມຸງແລ້ວພີ່ນ້ອງເນາະ ເຮືອນນັ້ນນ້ອງໄກ່ທອງເພິ່ນ. ປາໂຕ ເອົ້າ ມີຫຍັງນະ ຕໍ່ເຕີມອີກບໍ່ນະ ຫຼືຈັ່ງໃດອັນນີ້? ໂອ້ຍ ທາງນີ້ກຳລັງໜຶ້ງເຂົ້າ. ສະບາຍດີ. ໂອ້ ສອງມື້ພີ່ນ້ອງເນາະ ບໍ່ໄດ້ມາ ປ່ຽນແປງຫຼາຍເຕີບ. ມີຫຍັງນະ ກໍ່ອອກອີກບໍ່ນະ? ເຊັດບ່ອນໃດນະ ເຮືອນໄຟ? ບໍ່ ເຮັດຫຍັງນະ? ຕໍ່ອອກຊື່ໆເລີຍ. ໂອ້ ມັນຮ້ອນໂພດ. ມັນແຄບ. ມັນແຄບ ຕໍ່ທາງນັ້ນບໍ່ໄດ້ເນາະ ມັນຄາອັນນັ້ນເນາະ ຄາຈັ່ງ ມັນຕໍ່ກັນ ມັນຕົງກັນພີ່ນ້ອງ ກໍເລີຍປິ່ນອອກມາທາງພີ້. ນ້ຳມັນສະເຂົາ ສັ່ງລະຕີເລີຍແຕ່ຫັ້ນກໍ 10 ຟຸດ. ໄປໄດ້ຊ່າງຊິເມືອແລ້ວບໍ່? ຄ່ຳແລ້ວ. ຄ່ຳແລ້ວເນາະ. ເມືອອາບນ້ຳກ່ອນ. ເລີ່ມເຢັນ ເຢັນແລ້ວ. ມື້ອື່ນນີ້ ເພິ່ນຊື້ສັງກະສີ ໃຫ້ເພິ່ນຊື້ສັງກະສີ 10 ຟຸດ ເກົ້າແຜ່ນ. ໂອ້ ເພິ່ນກຳລັງເຮັດຫຍັງ? ສະບາຍດີ. ໂອ້ຍ ສະບາຍດີ. ອ້າວ ໄປໄດ້ຄືມືແວມືແຕງແຊງກັນນະ? ບາດ. ເປັນຫຍັງບາດ? ຖືກຫຍັງ? ຜ່າ. ໂອ້ ຢາກລອງຂອງ ຢາກລອງຂອງວ່າຜ່າຊິເຂົ້າ. ໂອ້ ເຮົາເຮັດມຸງໄດ້ແລ້ວເນາະ ຄືເຈົ້າກໍເຮັດຊ່ອຍຊ່າງນຳເນາະ. ໂດຍ ຊ່ອຍຊ່າງເຮັດນັ້ນເຮັດນີ້ ຈົນມືອອກແລ້ວວ່າໄດ້ ຈົນມືເລີກມື. ໂອ້ ເອົາໄປທາງໃດເບິດ ອັນນັ້ນ ຊຸມມັນນ້ອງໆ ເພິ່ນໄປໃສເບິດ? ຮະ? ບໍ່ຮູ້ຈັກໄປທາງໃດ ຍັງ ບໍ່ ເພິ່ນໄປທາງໃດເບິດ? ຈັກເພິ່ນໄປຫາກິນຈັກ ຫາກິນບໍ່? ໂອ້ ໄປຫາກິນເພິ່ນວ່າເນາະ ໄປເບິດເລີຍ ຄົນນ້ອຍຄົນໃຫຍ່ໄປເບິດເລີຍ ອັນນີ້ເນາະພີ່ນ້ອງເນາະ. ມາເບິ່ງຜັກເພິ່ນພີ່ນ້ອງເອີຍ ບາດນີ້. ຜັກເພິ່ນກໍເລີ່ມໃຫຍ່ແລ້ວທາງນັ້ນເນາະ ຜັກບົວເຕັມທານານເລີຍພີ່ນ້ອງເອີຍ. ມີແຕ່ຜັກບົວຫຼາຍ ກິນກາດ ກິນຫົວມັນກໍຫວານເດ້ພີ່ນ້ອງ ແກງຕົ້ມໃສ່ເນື້ອໃສ່ຜັກ ກິນກໍແຊບເດ້ ໜໍ່ຜັກບົວນີ້ພີ່ນ້ອງ. ສະກອດຕິດບາດ ເບິ່ງໆ ຂ້ອຍຄົ້ນເບິ່ງກ່ອນເດີ ຈັກຂ້ອຍຖືມາຫຼືບໍ່ ສະກອດຕິດບາດກໍໄດ້ ຂ້ອຍລືມ. ໂອ້ ບໍ່ໄດ້ຖືມາ ຢູ່ຖົງພີ່ນ້ອງເອີຍ ຢູ່ຖົງໃຫຍ່ ຢູ່ຫ້ອງ. ໂອ້ ບໍ່ໄດ້ເອົາມານຳ. ຂຶ້ນໄປຢ້ຽມຢາມເບິ່ງຄົນນ້ອຍກ່ອນເນາະພີ່ນ້ອງ ເປັນຈັ່ງໃດ. ເວີຍ ເກືອບຕົກ. ເວີຍ ໂອ້ ເປັນຈັ່ງໃດ ບໍ່ໄດ້ເຫັນຄົນໜ້າຄົນນ້ອຍຫຼາຍມື້ແລ້ວເດ້ເນາະ. ໂອ້ ໃຜຕັດຜົມໃຫ້ນະ? ຮະ? ໃຜຕັດຜົມໃຫ້? ເມຍແຫຼະຕັດຜົມ ແລ້ວແມ່ມັນແຫຼະຕັດຜົມ. ປາ ເອົາ ຄືຍັງຈົ່ງໄວ້ແຕ່ໜ້າຜາກຫັ້ນນະ. ໂດຍ ໂອ້ ຊົງນີ້ບໍ່? ໂດຍ ຊົງເພິ່ນຮິດເນາະ. ໂດຍ ໂດຍ ຕອນຍັງນ້ອຍເພິ່ນຮິດແບບຊີ້. ໂອ້ ໃຫ້ກວ່າອັນລົກກ້າບໍ່ທັນແລ້ວແທ້. ໂດຍ ຢ່າດອກ ຕະຢອກຄຸຍເດີ. ຍັງບໍ່ທັນອາບນ້ຳ. ໄດ້ແລ້ວບໍ່ເດືອນໜຶ່ງ? ໄດ້ແລ້ວບໍ່ເດືອນໜຶ່ງ? ຍັງບໍ່? ຍັງບໍ່ຮອດ. ຍັງບໍ່ຮອດເນາະ. ໂດຍ ຖືວ່າໃຫຍ່ໄວເດ້ພີ່ນ້ອງເອີຍ. ໂດຍ ຖ້າໄດ້ຮອດເດືອນໜຶ່ງຊ້ຳ ຜູ້ເບັງລຶງຂຶ້ນເລີຍ. ໂອ້ ຊົງກໍກວນຂະໜາດ. ຕິດຄົນແລ້ວນີ້ ປະບໍ່ໄດ້ ມັນປະມັນຊິຫາຍອີກ. ໂອ້ ອຸ້ມຫຼາຍກໍບໍ່ດີເດ້. ໂດຍ ອຸ້ມຫຼາຍບໍ່ດີ ຕິດມືເດ້ ລະວັງເດ້. ຕິດມືລະວັງ ຕິດມື ເຮັດວຽກຫຍັງກໍລຳບາກ. ຫ້ວຍ ແນວມັນເລີຍ ຢ່າໄປເພິ່ງອຸ້ມລາວດຸຫຼາຍເດີ ປົງໃສ່ອູ້ໃສ່ອ່າງໄປນຳ. ເອົາຕິ້ນ ຕິ້ນ. ຢ່າຮ້ອນຄັກຫຼາຍ. ຢະ ຮ້ອນກໍບໍ່ໄດ້ອີກ ຮ້ອນກໍໄດ້ ບໍ່ໃຫ້ຮ້ອນອີກ ຄົນນ້ອຍກໍໄດ້. ໂອ້ຍ ຊົງຜົມຫັ້ນນະເນາະ. ຊົງຜົມ ໃຫ້ກວາດ ຢ່າຄືອັນກ້າ ລົກບໍ່ທັນແລ້ວ ຍັງອີກດອນໜຶ່ງ. ນ້ອງສຸກ ເອີຍ ບໍ່ແມ່ນ ແມ່ນບໍ່? ນ້ອງສຸກເດ້ເນາະ. ໂດຍ ນ້ອງສຸກ. ແມ່ກໍເຈົ້າວ່າຫຍັງກໍກິນນີ້? ຈາດອກ ຕະຢອກຄຸຍເດີ. ກິນເຂົ້າຍັງບໍ່ໄດ້ອາບນ້ຳ ເຂົ້າຕິດຢູ່ເທິງ. ໂອ້ ເຂົ້າຕິດ. ເອື້ອຍໄປເຂົ້າໂຮງຮຽນນະ. ໄປນຳ ເພິ່ນໄປຮຽນ ນາງໄກ່ທອງ. ອໍ ເພິ່ນໄປຮຽນເຮືອນນ້ອງລິນດາເນາະ. ໂດຍ ໂດຍ. ບໍ່ທັນມາ. ຍັງບໍ່ທັນມາ. ໂອ້ ສົງໄສເພິ່ນໄປຮຽນຫັ້ນແຫຼະ ພີ່ນ້ອງເອີຍ. ແມ່ນແຫຼະ ແມ່ນແຫຼະ ເພິ່ນໄປຮຽນ. ເບິ່ງ ອ້າວ ເຮັດຫຍັງອີກນີ້? ເຮັດກິນຫຍັງມື້ນີ້? ໂອ້ ກິນກັບແກງຂຽດ. ແກງຂຽດ. ອ້າຍກິນອີ່ມແລ້ວບໍ່? ກິນອີ່ມແລ້ວ. ມີຫຍັງນີ້? ຕົ້ມແກງໜໍ່ໄມ້. ເອີ ຕົ້ມແກງໜໍ່ໄມ້. ເອີ ໜໍ່ໄມ້ແກງ ແກງໜໍ່ໄມ້. ເອີ ແກງໜໍ່ໄມ້. ຄັກ ທາງນ້ອງເພິ່ນມາແຕ່ຮຽນພີ່ນ້ອງ ຍັງໄປຮຽນ ໄປຮຽນຍັງບໍ່ມາ. ພີ່ນ້ອງ ຂຶ້ນໄປເລາະເບິ່ງເຮືອນເພິ່ນກ່ອນບາດນີ້ ຂຶ້ນໄປເລາະເບິ່ງເທິງເຮືອນກ່ອນ. ເອົາ ກ່ອນຂຶ້ນເຮືອນກະມາເບິ່ງອັນນີ້ເພິ່ນກ່ອນພີ່ນ້ອງເນາະ. ເອີ ເພິ່ນມາຕໍ່ໃນນີ້ເນາະ ເພິ່ນມາຕໍ່ເສົາໃນນີ້ພີ່ນ້ອງເອີຍ. ເອົ້າ ມາແລ້ວພີ່ນ້ອງເອີຍ ບາດນີ້ນ້ອງໄກ່ທອງມາແລ້ວ. ໄດ້ໄປສັ່ງເດ້ມານະ ຮຸບມະຍຸມະຫຍວຍມາ ສົງໄສປຶ້ມກັບໂຖນ້ຳເພິ່ນພີ່ນ້ອງເນາະ. ໂອ້ຍ ມາແລ້ວ ມາແລ້ວ ສະບາຍດີ. ໂອ້ ໄດ້ສອນແລ້ວບໍ່? ໄດ້ຮຽນແລ້ວບໍ່ມື້ນີ້? ໂດຍ. ໂອ້ ໄດ້ຮຽນແລ້ວເນາະ. ໂອ້ ນ້ອງພອນກໍໄດ້ ນ້ອງພອນກໍກຳລັງລົງມາ ຄິດວ່າເພິ່ນໄປຫາກິນ ເພິ່ນໄປຫາແຕ່ສອນ ເອົາມາແຕ່ຮຽນ ລືມ. ສະບາຍດີນ້ອງພອນ. ໂອ້ ໄດ້ຮຽນແລ້ວເນາະ. ໂດຍ. ມີໃຜແດ່ໄປໃນເຮືອນເຈົ້ານີ້? ມີສອງຄົນນີ້ ຫຼືວ່າຍັງມີອີກ? ໂດຍ. ນ້ອງປຸ້ຍ ນ້ອງນາງເດ? ນ້ອງນາງບໍ່ໄດ້ໄປ. ເພິ່ນໄປໃສ? ບໍ່ຈັກແລ້ວ. ສົງໄສໄປຫາກິນເນາະ. ໂດຍ. ນ້ອງປຸ້ຍຫາໄປບໍ່? ນ້ອງປຸ້ຍບໍ່ໄດ້ໄປ ໄປເບິ່ງ. ໂອ້ ໄປເບິ່ງ. ໂອເຄ ໃສ ຮຽນຫຍັງແດ່ມື້ນີ້? ໂອ້ ກໍໄກ່ ຮຽນກໍໄກ່ ຮຽນຂຽນ. ໄປ ຂຶ້ນໄປເທິງ ຂຶ້ນໄປເບິ່ງກ່ອນ ນ້ອງໄກ່ທອງເພິ່ນເປັນຈັ່ງໃດ. ໂອ້ ກຳລັງວ່າຊິຂຶ້ນໄປເທິງເຮືອນ ຈັກໜ້ອຍຊິຂຶ້ນໄປເທິງເຮືອນພີ່ນ້ອງເນາະ. ໄປເບິ່ງກໍໄກ່ກໍໄຂ່ເພິ່ນກ່ອນ. ມາແຕ່ຮຽນພີ່ນ້ອງ. ໄປໃສ? ເບິ່ງດູ. ໄດ້ ອ້າຍເບິ່ງເດີ. ຂຽນຫຍັງແດ່ມື້ນີ້? ຄູໃຫ້ຂ້ອຍຂຽນໃຫຍ່. ໃຫ້ຂ້ອຍຂຽນໃຫຍ່. ຂຽນກໍໄກ່ໃຫຍ່. ໂອ້ ປາໂຕສ່ຳເຮືອນເລີຍເນາະ. ຜູ້ນີ້ສ່ຳເຮືອນຫຼັງໜຶ່ງເລີຍໂຕ ກໍໄກ່ ກໍໄກ່ໃຫຍ່ເນາະ. ໃສເບິ່ງ ເອົາມາ. ບໍ່ຕ້ອງອາຍ ບໍ່ຕ້ອງອາຍ ຮຽນລະຄັ້ງແລກ ບໍ່ຕ້ອງອາຍດອກ. ໃສມີຫຍັງແດ່? ໂອ້ ໂຕນີ້ເພິ່ນຂຽນເອງ. ໂອ້ ກໍໄກ່ຍັກ ໃຫຍ່ໆ ຄັກໆ. ໂອ້ ໃຜກວດອັນນີ້? ເຮັດເອງບໍ່? ໄປເຮັດເອງ ໄດ້ມາຫາ. ໂຕ ນ້ອງຮຽນຄັ້ງແລກ. ຮຽນມື້ແລກບໍ່ມື້ນີ້? ເອີ ມື້ແລກເລີຍ. ນີ້ ຄົນນ້ອຍກໍຢາກຮຽນນຳແລ້ວບັດນີ້. ມັນຢາກຮຽນໜັງສື. ເອີ ເພິ່ນຢາກຮຽນໜັງສືນຳກັນ. ໂອ້ຍ ຢາກເປັນຄືກັນ. ດີແທ້ໃຫຍ່ແດ່ ເພິ່ນຊິໄປໄທເນາະ. ຮຽນກໍໄກ່ມື້ແລກ. ຍັງນີ້ ນາຍຄູບໍ່ກວດໃຫ້ນີ້? ໂດຍ. ໂອ້ ນາຍຄູເພິ່ນກວດໃຫ້ໄດ້ໝາກເກົ້າ. ເອີ ເພິ່ນຂຽນງາມໄວເລີຍເນາະ. ຂຽນງາມແລ້ວ ຂຽນງາມແລ້ວ. ຮຽນມື້ແລກພີ່ນ້ອງເອີຍ. ດີເດ້ ຮຽນມື້ແລກຍັງໄດ້ຕົວກໍງາມສ່ຳນີ້. ອ້າວ ຕອນນີ້ກໍມາແຕ່ໃສ? ມາແຕ່ຮຽນບໍ່? ບໍ່ໄດ້ຮຽນ. ຄົນນ້ອຍເດ້ສະ ມາແຕ່ໃສ? ມາແຕ່ຮຽນບໍ່? ໄປເດີລະ ໂດຍ ໄປເດີໝູ່. ເບິ່ງເຂົາຮຽນຊື່ໆ. ອໍ ມາ ເກີຍສອນ ມາລະ ເອີຍສອນ ເຈປິກ ມາຂຽນນຳ. ໂອ້ຍ ອີສາ ນ້ອງປຸ້ຍເປັນແຫຼະ ນ້ອງປຸ້ຍເປັນແຫຼະ. ບໍ່ເປັນ. ເປັນນຳໂຕຕົວນີ້ເຈົ້າ. ຮຽນນຳກັນກໍໄດ້ ເອື້ອຍກໍໄດ້ ໃຜກໍຮຽນ. ເອີ ປຸ້ຍ ເອົາໄດ້ຮຽນແລ້ວ ກອບເລີຍ. ບໍ່ຕິ ຜູ້ໃຫຍ່ຜູ້ນ້ອຍຮຽນໄດ້ເບິດ. ຖ້າວ່າເພິ່ນຮຽນຢູ່ໂຮງຮຽນບໍ່ໄດ້ ກໍຮຽນຢູ່ນຳຄູ ຢູ່ໃນບ້ານນີ້ກໍໄດ້. ເອີ ເພິ່ນມາສອນໃຫ້ແລ້ວ. ໄປຮຽນໜັງສື ໂຮງຮຽນ ໄປຮຽນໜັງສືມາລະ ມີເຄີຍຂຽນຕິ. ອ້າວ ບາດນີ້ ລີຂຽນໄປບົນລະບອດແລ້ວບາດນີ້. ມື້ອື່ນຮຽນໃໝ່ເນາະ. ມື້ນີ້ເພິ່ນຝາກວຽກບ້ານຫຍັງແດ່? ມື້ນີ້ເພິ່ນໃຫ້ເຮັດຫຍັງແດ່ມື້ນີ້? ເພິ່ນບໍ່ໄດ້ໃຫ້ເຮັດຫຍັງບໍ່ມື້ນີ້? ມີແຕ່ຂຽນແລ້ວກໍເລີກມາເນາະ. ຮຽນມື້ແລກໃຜກໍໄດ້ເນາະມື້ນີ້ເນາະ. ໂອເຄ ໂອເຄ. ເຈົ້າຮຽນບໍ່ເຈົ້າ ຄົນນ້ອຍ? ໂດຍ. ໂດຍ. ຈັກປີແຫຼະ? ບໍ່ຮູ້. ນ້ອງມຸກຈັກປີແຫຼະ? ບໍ່ ນ້ອງມຸກຈັກປີແຫຼະ? ບໍ່ຮູ້ບໍ່? ເອົາເລີຍ ຮອດບໍ່ 2 3 ປີ 3 ປີ 3 ປີ 4 ປີ ປະມານນີ້ ປະມານ 3 ປີ. ເອີ 3 4 ປີ 3 ປີ 5 ປີໄດ້ດອກ 3 4 ປີ 4 ປີກໍຫ້ອງອະນຸບານພຸ້ນແຫຼະ ເພິ່ນໃຫຍ່ພຸ້ນແຫຼະ. ອ້າຍ ມື້ອື່ນຈັ່ງຮຽນໃໝ່ເນາະ. ໂອເຄ ໄປເບິ່ງເຮືອນເພິ່ນມາແລ້ວພີ່ນ້ອງ ບາດນີ້ເນາະ. ຖືວ່າພຽງຄັກເນາະພີ່ນ້ອງເນາະ ບໍ່ຊັນ ຊັນຫຼາຍມັນບໍ່ດີພີ່ນ້ອງເອີຍ. ຖ້າວ່າຊັນນີ້ ໂອ້ໂຕ ຫົວດອຍພີ່ນ້ອງເນາະ. ຖືວ່າເພິ່ນອະນາໄມພີ່ນ້ອງເອີຍ ອະນາໄມແລ້ວເດ້ ສະອາດງາມຕາເນາະ. ໂອເຄພີ່ນ້ອງ ຖືວ່າໄດ້ເລື່ອງຢູ່ພີ່ນ້ອງເນາະ. ເຮືອນເພິ່ນກະ ແຕ່ວ່າມັນ ບ່າວນ້ອຍມັກທີ່ວ່າມັນບໍ່ຊັນພີ່ນ້ອງ ບໍ່ນັກ ມາ ບ່າວນ້ອຍມັກແບບຊີ້ແຫຼະ ສ່ຳນີ້ແຫຼະ ເອີ ພໍດີງາມເລີຍ. ຖ້າມັນຊັນເກີນໄປ ໂອ້ ພີ່ນ້ອງເອີຍ ມັນມຸງຍາກ. ໄຫຼດອກນ້ຳສ່ຳນີ້ກໍໄດ້ ນ້ຳມັນກໍບໍ່ໄດ້ແບບວ່າພິຖີພິຖັນພີ່ນ້ອງເນາະ. ສ່ຳໃດສ່ຳໜຶ່ງກໍໄຫຼແຫຼະ ສາຍຄານີ້. ຖືວ່າໂອເຄພີ່ນ້ອງເນາະ ສ່ຳນີ້. ລົງມາແລ້ວພີ່ນ້ອງເນາະ ບາດນີ້ ບໍ່ໄດ້ໄປສອນບໍ່ມື້ນີ້? ບໍ່ໄດ້ໄປສອນບໍ່? ປະວ່າງເພື່ອເລີຍນີ້. ໄປ ເອີ ຢ່າແຫຼະ ຖາມເບິ່ງຊື່ໆ ຢ່າບໍ່ໄດ້ໄປນຳດອກ ເພາະວ່າເດິກຈະຊິໄປ ຢ່າບໍ່ໄດ້ໄປນຳແຫຼະ ຢ້ານຫຼັບຄາແຕ່ອັນທໍ່ພີ່ນ້ອງເອີຍ ຢາກນອນ ມາແຕ່ບ້ານເມື່ອຍໆ ຂີ່ລົດມາເມື່ອຍແຮງ ບີລົດກໍແຕກອີກ ໂອ້ຍ ຊິຈູງອີກ ຈູງໄປຮ້ານເພື່ອຮອດ ກຳລັງຫົດຜັກລາວກໍໄດ້ ເພິ່ນວ່າຊິລົງໄປຫາກິນ ເພິ່ນວ່າຕອນເດິກ ເພິ່ນວ່າ ປາດໂທ້ ຕອນເດິກລົງນຳບໍ່ໄດ້ດອກແບບນີ້. ໂອ້ ຜັກອັນນີ້ເນາະ ເບ້ຍໝາກພິກ ຜັກບົ່ວຫຼາຍອີ່ຫຼີນີ້ ອັນນີ້ໝາກແຕງບໍ່ ໝາກແຕງອັນນີ້. ໂອ້ ທາງພໍ່ເພິ່ນຫາບນ້ຳໄປຫົດຜັກພີ່ນ້ອງເນາະ ຫາບນ້ຳໄປຫົດຜັກ ເອີ ກຳລັງຫົດນ້ຳ ຫາບນ້ຳໄປຫົດຜັກ. ໂຕພໍດີລົມແຕ່ຄົນ ໂຕ ຊີມເບິ່ງດູນ້ອງໄກ່ທອງ ເຜັດແລ້ວບໍ່ ຫຼືຍັງອັນນີ້ຫະ? ຮະ? ມັນບໍ່ເຜັດຕິ? ຍັງບໍ່ທັນເຜັດ ເຂົາວ່າ. ຮະ? ເຜັດແລ້ວ? ຍັງບໍ່? ໂອ້ ຍັງບໍ່ເຜັດພຸ້ນນະ. ໂອເຄ ຍັງບໍ່ເຜັດ. ເອົາ ກິນອີ່ຫຼີຕິອັນນີ້ຫະ? ເອົາເລີຍ ກິນອີ່ຫຼີບາດນີ້. ໂອ້ຍ ເວົ້າຫຍອກກໍກິນອີ່ຫຼີອັນນີ້. ຕາຍ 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 ພໍແລ້ວ ຢ່າໄປກິນມັນ ມັນຊິເຜັດ. ບໍ່ເຜັດບໍ່ແຫຼະ? ບໍ່ເຜັດ ມັນຍັງອ່ອນ. ບໍ່ປິດມັນເດີບາດນີ້. ເວົ້າຫຍອກກັບກິນອີ່ຫຼີນີ້ເນາະ. ໂອ້ຍ ປາຍມັນແກ່ເດີບາດນີ້ເດີ ບໍ່ປິດມັນເດີ. ເອົາ ກິນອີ່ຫຼີລາວກໍໄດ້ເນາະ. ໂອ້ຍ ຕາຍ ຕາຍ ຕາຍ. ມີຫຍັງອັນນີ້? ຫຶ ຍອດຫຍັງອັນນີ້ນ້ອງໄກ່ທອງ? ບໍ່ຮູ້. ຄືອ້ອຍແດ່ ຄືຫົວສີໄຄແດ່. ອ້ອຍຕິເນາະ. ໃຜເພິ່ນເອົາປາຍມາສັກ ຫຼືວ່າຍອດເລົາບໍ່? ນ້ອງໄກ່ທອງໄປກິນອີ່ຫຼີ. ເປັນໃດລົດຊາດມັນ? ເຜັດ. ຊື່ໆບໍ່? ໂດຍ ຢູ່ຊື່ໆ. ເອົ້າ ເດ້ນ້ຳໃນນີ້ ເພິ່ນຕັກມາໃຫ້ມັນເຕັມກ່ອນບໍ່ ຫຼືຈັ່ງຊິຫົດ? ໂດຍ. ໂອ້ ບໍ່ມີຜັກອັນນະ ຜັກກາດ ຜັກຫຍັງ ຜັກອັນທີ່ມັນເປັນດອກນະ ຜັກກາດຫຍັງວະ ຜັກກາດດອກ ຜັກກາດ ຢາກຊື້ມາປູກຢູ່ນີ້ ແລ້ວກໍດອກຜັກຫຍັງວະ ຜັກກາດມີເດີ ຂ້ອຍປູກອັນນັ້ນ ຈັກຍັງເຫຼືອຜັກຫຍັງນີ້ ນານຕອນນ່ະ ຊຸມເຈົ້າຊິປູກຫຍັງ ນານຕອນນ່ະ ບໍ່ ປູກຫຍັງຕອນນ່ະ ຊິປູກໝາກແຕງ ອໍ ປູກໝາກແຕງ ໝາກແຕງອັນ ໝາກແຕງຍາວນີ້ ໂດຍ ແຕງຍາວ ຢາກຊື້ຜັກອັນນັ້ນມາໃຫ້ປູກເບິ່ງ ຜັກກາດດອກບໍ່ ຫຼືວ່າຜັກອີ່ຫຍັງ ບໍ່ຮູ້ຊື່ ມັນເປັນດອກ ເອົາໝາກແຕງ ເອົາໂຕຂາວຫັ້ນ ເອົາໂຕຂາວບໍ່? ໂດຍ ມັນຍາກອອກໂຕນັ້ນຮະ ອອກເກີດຍາກເນາະ ໂດຍ ມີຫຍັງສະງອກຫຍັງຊັ້ນນີ້ ຮະ ອັນນີ້ ໝາກອຶ ໝາກອຶ ໂອ້ ປູກໃສ່ກັນເລີຍນະອັນນີ້ຮະ ໂດຍ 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 ເອົາ ມັນບໍ່ຮົກບໍ່ ບໍ່ແລ້ວເອົາມັນຂຶ້ນນີ້ ຫຼືວ່າຈັ່ງໃດ ບໍ່ແລ້ວ ອັນນີ້ກັນ ອັນນັ້ນວ່າ ດຽວວ່າປູກແຖວແຄມມັນ ໝາກອຶບໍ່ນະກໍໄດ້ ອັນນີ້ກໍໝາກອຶ ອັນນີ້ ໝາກອຶກິນດອກ ກິນພາງມັນແຊບ ໂພດຫຼາຍ ໝາກນ້ອຍມັນກໍຢາກກິນກໍກິນ ພໍຫຼາຍໝາກອຶແລ້ວ ໝາກອຶ ເຈົ້າຊື້ຫັ້ນແຫຼະ ໝາກອຶຊື້ ພຸ້ນແຫຼະ ມັນໃຫຍ່ ແກງໃສ່ໜໍ່ໄມ້ ຂ້ອຍມັກແກງໃສ່ໜໍ່ໄມ້ ໜຶ້ງໃສ່ອັນໝາກພ້າວ ກ້ອຍໃສ່ນ້ຳຕານໝາກພ້າວ ກິນກໍແຊບຄືກັນໄດ໋ ເວລາດອກມັນກໍແກງໃສ່ພາງມັນ ໃສ່ໜໍ່ໄມ້ ອັນນີ້ໄວ້ມັນອອກ ນີ້ ລູກເຄີຍປູກຫັ້ນເຫິງເຕີບແລ້ວເດ້ ປ້າ ບໍ່ເຫັນອອກ ໂອ້ ໝາກຖົ່ວ ເກີດຂຶ້ນງາມນີ້ໝາກຖົ່ວ ເອົາ ຄືຖີ່ແທ້ນະ ເອົາຂ້າງມາສັກໃສ່ບາດນີ້ເນາະ ມັນຂຶ້ນເປັນໝາກບາດນີ້ ປູກຜັກຫຍັງບໍ່ແພ້ຜັກບົ່ວ ງ່າຍ ເກີດງ່າຍໝໍນີ້ນະ ງ່າຍສຸດເລີຍ ຜັກບົ່ວກໍ ເກີດຄັກອີ່ຫຼີໝໍນີ້ ປູກຢູ່ໃສກໍໄດ້ໝໍນີ້ນະ ຖິ້ມໃສ່ໃສກໍເກີດ ນີ້ມັນແຕງຫັ້ນຍາກໂພດ ຍາກພວກ ຍາກຊິອອກໂພດ ຍາກອອກ ຮັກສາກໍຍາກອີກ ມີໄມ້ແມງໄມ້ກິນອີກເດ້ຫະ ຈະໄດ້ມີບົ້ງມີແມງໄມ້ ສອງອາທິດແລ້ວຍັງບໍ່ທັນອອກ ເກີດຍາກ ກັບໝາກພິກກໍປູກງ່າຍຢູ່ ໂອ້ ເປັນໝາກແລ້ວນີ້ນະ ຊິຊີມອີກບໍ່ໝາກນີ້ ແກ່ແລ້ວ ຢ້ານໄຫ້ຢູ່ບາດນີ້ ໂອ້ ເປັນດອກເລີຍເດ້ ນີ້ ນີ້ ເຫັນບໍ່ ນີ້ເຫັນບໍ່ ອໍ ເກີດແລ້ວ ຂ້ອຍຈື່ໄດ້ ໝາກພິກໂຕນີ້ໃນເຮືອນນະ ບໍ່ຈັກນີ້ ຢູ່ເທິງເຮືອນນະແມ່ນບໍ່? ໂດຍ ນີ້ມັນຖືກແສງແດດນີ້ມັນງາມ ເຫັນບໍ່? ໂດຍ ເຈົ້າໄວ້ຢູ່ໃນເຮືອນແລ້ວມັນບໍ່ຖືກແສງແດດ ມັນບໍ່ງາມ ໂດຍ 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 ໂອ້ ນີ້ກໍເບ້ຍມັນບໍ່ນີ້ຮະ? ໂດຍ ໂອ້ ເຈົ້າໄດ້ກໍບົງ ບົງ ບົງໄວ້ນີ້ ເບ້ຍໂຕນີ້ ເບ້ຍໂຕກະຊ່ຳນີ້ ໝາກມັນຮະ? ໝາກ ໂອ້ ຄັກແລ້ວ ດອກກະດອກໂຕນີ້ ຂ້ອຍກໍຊິກິນບັກພິກສົດນີ້ແຫຼະນຳເຈົ້າຈັກໜ້ອຍນີ້ ຈີ່ກິນກັບເຂົ້າ ໂດຍ ໝົກກິນກັບເຂົ້າ ນ້ອງໄກ່ທອງຫົວ ບາດນີ້ຈັ່ງຊີມເດີ ບາດນີ້ມັນແກ່ຈັ່ງມາຊີມນຳເດີ ບໍ່ ເມື່ອກີ້ນີ້ປິດກິນອີ່ຫຼີ ໂອ້ ກໍມາແກ່ຮຽບຮ້ອຍ ຢ້ານໄຫ້ກິນ ບຸນຕະໝາກອ່ອນ ຄັກ ນ້ອງໄກ່ທອງນີ້ ພໍດີຫົດເລີຍບາດນີ້ເນາະ ຊິລົງໄປສອນ ຊິລົງໄປສອນ ເດິກບໍ່ໄດ້ບາດນີ້ເນາະ ບໍ່ໄດ້ຮອດເດິກ ບໍ່ ຟັງເບິ່ງ ຟັງເບິ່ງ ຟັງເບິ່ງກ່ອນ ຖ້າວ່າງກໍຊິລົງໄປພີ່ນ້ອງ ຖ້າບໍ່ວ່າງກໍຢ້ານຈະຕິດວຽກ ເອົາ ຫົດບາດນີ້ ຫົດ ຄືນນີ້ກໍໄດ້ຫຼາຍ ໂອ້ ມື້ຄືນນີ້ກໍໄປແລ້ວ ໄດ້ຫຼາຍໆແລ້ວ ຟັງເບິ່ງກ່ອນພີ່ນ້ອງເນາະ ໄປໃສ່ຢາໝາກພິກຢູ່ໃນຫົວ ຢາໝາກພິກ ຜັກບົວລະພາບໍ່ ຜັກອີ່ຕູນ ລະຫົດ ຫົດຍາມຊ່ວງແລງໆ ຫົດແດດໆນີ້ບັດເດ້ ມັນຕາຍເດ້ ແດດມັນຕາຍ ຫົດຍາມແດດມັນຕາຍ ຫົດຍາມຊ່ວງແລງໆ ກັບຕອນເຊົ້າ ມັນຊືນ ຜັກຫຍ້າມັນຊືນ. ດຽວຊິຫາຊື້ຜັກອັນນັ້ນມາປູກໄວ້ ມາໃຫ້ເຈົ້າປູກໄວ້ ຜັກຫຍັງເນາະ ລືມຊື່ມັນລະ ຫອມເປກໍມີແລ້ວ ຜັກເສີມກໍມີແລ້ວບໍ່? ຜັກຫຍັງປູກ? ຜັກເສີມ ສະຫຼັດ ຜັກສະຫຼັດ ຜັກສະຫຼັດ ຊິໄປຫາເບິ່ງຜັກສະຫຼັດແດ່ ຊິໄປເລາະເບິ່ງຊື້ເບິດ ຢາຍໄວ້ແຕ່ລະເຮືອນ ເອົາແຫຼະນະ ຜັກສະຫຼັດຮະ ດຽວຊິເອົາຜັກສະຫຼັດມານຳ ສຸດໜ້າ ສຸດໜ້າ ມື້ໜ້າ ຕັກໃສ່ປຸຍພີ່ນ້ອງ. ເອົາ ຊຸດໜ້າພີ່ນ້ອງເອີຍ ຊິຊື້ນາຍຜັກມາອີກ ເຮົາພໍໄດ້ປູກເສີມຕົວນັ້ນຕື່ມເນາະ. ໂດຍ ນາຍຜັກ ຈັກຊິເອົາຜັກຫຍັງ ເອົ້າ ຜັກຫຍັງກໍຊິປູກຫາໄປເລີຍ ເປັນຈັ່ງໃດ ຕົວໃດຂຶ້ນກໍກິນ ຕົວໃດບໍ່ຂຶ້ນກໍບໍ່ກິນເນາະ. ໂດຍ ເອົາຈັ່ງຊັ້ນຊະ ດຽວຊື້ມາໃຫ້ລາວປູກທາງລຸ່ມອີກພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງ ຊຸດໜ້າພຸ້ນແຫຼະ ຈະຊິມາຫາເພິ່ນໃໝ່. ຕອນນີ້ກໍບ່າວນ້ອຍກໍຊິກັບໄປແລ້ວພີ່ນ້ອງ ຕາເວັນຕົກແລ້ວພີ່ນ້ອງເອີຍເນາະ. ມັນກໍຊິຄ່ຳຊິມືດຊິໜາວພີ່ນ້ອງເອີຍ ແລ້ວກໍມັນກໍໄປມາຍາກພີ່ນ້ອງເນາະ ມັນຄ່ຳມັນມືດພີ່ນ້ອງເອີຍ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.